ໂອເຄ ສະບາຍດີເນາະ, ເຮົາຈະມາເທຣດດ້ວຍງົບ 790 ຫຼຽນເນາະ, ເບິ່ງວ່າຈະໄດ້ກຳໄລບໍ່ເນາະ. ອໍເດີນີ້ເນາະ ເຮົາຈະປັບເປັນ 190 ຫຼຽນເລີຍ. ໂອເຄ ຊື້ເລີຍທຸກຄົນເນາະ, ຕາມຊື້ຂຶ້ນບາດໜຶ່ງເນາະ, ເບິ່ງວ່າຈະສາມາດຂຶ້ນໄປໄດ້ບໍ່ເນາະ, ຕິດຕາມເບິ່ງເນາະ. ເພາະວ່າຫຍັງຈຶ່ງຊື້ເນາະ, ເພາະວ່າເບື້ອງຊ້າຍມືນີ້ມັນມີການຫຍໍ້ຂຶ້ນຢ່າງແຮງເນາະ, ໝາຍຄວາມວ່າເບື້ອງຂວາມືມັນຈະກັບຂຶ້ນເປັນຂຽວໄດ້ເນາະ. ດັ່ງນັ້ນ ອໍເດີນີ້ກໍເລີຍຕັດສິນໃຈຕາມຊື້ເນາະ, ເບິ່ງວ່າຈະວິນບໍ່ເນາະທຸກຄົນເນາະ, ຕິດຕາມເບິ່ງນຳກັນ. ເບື້ອງຊ້າຍມືນີ້ຈະເປັນເວັບໄຊທີ່ເຮົາໃຊ້ເພື່ອປຽບທຽບກາບ ເພື່ອເບິ່ງກາບລ່ວງໜ້າປະມານ 1 ວິ ຫຼືວ່າ 2 ວິ, ເບິ່ງວ່າຈະວິນບໍ່ເນາະ. ໄດ້ກຳໄລເນາະ ເມື່ອກີ້ເນາະ ໄດ້ກຳໄລ. ກຽມເບິ່ງອໍເດີຕໍ່ໄປ ເຮົາຈະໄປ 170 ຫຼຽນເນາະ, ໄປ 170 ຫຼຽນ. ຖ້າວ່າເຮົາບໍ່ໝັ້ນໃຈແມ່ນເຮົາຈະບໍ່ກ້າເທຣດເນາະ. ສຳລັບການເທຣດ ທຸກຄົນຕ້ອງມີເຕັກນິກທີ່ດີ ຈຶ່ງສາມາດສ້າງກຳໄລເນາະ. ກຽມເບິ່ງອໍເດີນີ້ເນາະທຸກຄົນເນາະ, ມັນມີການຫຍໍ້ຂຶ້ນຢ່າງແຮງ, ມັນເຮົາຈະຕາມຊື້ເລີຍ, ຊື້ຂຶ້ນໄປອີກບາດໜຶ່ງເນາະທຸກຄົນເນາະ, ເບິ່ງວ່າຈະສາມາດຂຶ້ນໄປເປັນຂຽວອີກໄດ້ບໍ່, ໃຫ້ຕິດຕາມເບິ່ງເນາະ. ສັງເກດເນາະ ມັນມີການຫຍໍ້ຂຶ້ນຢ່າງແຮງເນາະທຸກຄົນເນາະ, ໝັ້ນໃຈວ່າມັນຈະກັບຂຶ້ນເປັນຂຽວໄດ້ເນາະ. ມາລຸ້ນເບິ່ງເນາະ, ອໍເດີນີ້ເປັນອໍເດີທີສອງເນາະ, ເບິ່ງວ່າຈະວິນບໍ່ເນາະ, ໃຫ້ຕິດຕາມເບິ່ງ. ງາມໆເນາະ, ຂຶ້ນໄປງາມໆເລີຍ. ຂຶ້ນໄປງາມຫຼາຍ ງາມຫຼາຍ. ວິນໄປເນາະ ໄດ້ 1132 ຫຼຽນເນາະ, ເມື່ອກີ້ນີ້ມີແຕ່ 700 ປາຍ, ຕອນນີ້ກັບມາໄດ້ກຳໄລກັບຂຶ້ນມາແລ້ວເນາະ. ກຽມເບິ່ງອໍເດີນີ້ເນາະ, ກຽມເບິ່ງໃນຊ່ວງເວລາທີ່ມັນໃກ້ຈະໝົດເນາະ, ເຮົາຈະກຽມກົດອອກອໍເດີໃນຊ່ວງເວລານັ້ນ. ຖ້າວ່າມັນນິ່ງຢູ່ບ່ອນເກົ່າ ມັນຈະບໍ່ໝັ້ນໃຈເນາະທຸກຄົນເນາະ. ອໍເດີນີ້ເຮົາຈະລອງຂາຍລົງບາດໜຶ່ງເນາະ. ຖ້າວ່າມັນທຸບລົງໜ້ອຍໜຶ່ງເມື່ອກີ້ນີ້ ມັນຈະລົງມາແດງເນາະ, ແຕ່ວ່າມັນຢູ່ບ່ອນເກົ່າເນາະ. ຖ້າວ່າຜູ້ໃດທີ່ຈະໃຊ້ເຕັກນິກນີ້ເນາະ, ກໍລະນີທີ່ມັນຢູ່ບ່ອນເກົ່າແມ່ນແນະນຳໃຫ້ຜ່ານເນາະ, ເພາະວ່າມັນມີໂອກາດທີ່ຈະກັບຂຶ້ນເປັນຂຽວໄດ້ເນາະ. ເບິ່ງວ່າຈະລົງມາໄດ້ບໍ່, ໜ້າຈະຂຶ້ນໄປເນາະ, ລົງມາບໍ່ໄດ້ເນາະ ອໍເດີນີ້ເນາະ. ຂຶ້ນໄປເປັນຂຽວງາມໆ. ເສຍເນາະ ອໍເດີນີ້ເສຍ ບໍ່ເປັນຫຍັງເນາະ, ເຮົາຈະປັບເງິນເນາະ ເປັນ 200 ຫຼຽນເນາະ, ປັບເງິນ. ຖ້າວ່າເປັນອໍເດີໝັ້ນໃຈແມ່ນເຮົາຈະເພີ່ມງົບຂຶ້ນເນາະ ເປັນ 250 ຫຼຽນ. ໂອເຄ ຂາຍເລີຍ. ອໍເດີນີ້ຂາຍເລີຍເນາະທຸກຄົນເນາະ, ເບິ່ງວ່າຈະລົງມາໄດ້ບໍ່ເນາະ. ສັງເກດເນາະ ເບື້ອງຊ້າຍມືເນາະ ມັນມີການທຸບລົງຢ່າງແຮງເນາະ, ໝາຍຄວາມວ່າເບື້ອງຂວາມືນີ້ມັນຈະລົງມາຕາມເນາະ, ເບິ່ງວ່າຈະລົງມາໄດ້ບໍ່ເນາະ, ໃຫ້ຕິດຕາມເບິ່ງນຳກັນ. ສັງເກດທຽນແດງເນາະ, ທຽນແດງເບື້ອງຊ້າຍເນາະ ມັນມີການຫຍໍ້ຢ່າງແຮງເນາະເມື່ອກີ້ເນາະ. ຖ້າວ່າຈະມີກຳໄລເນາະ ທຸກຄົນຕ້ອງຊອກຫາເຕັກນິກໃດເຕັກນິກໜຶ່ງທີ່ເທຣດແລ້ວມັນຕອບໂຈດ ເພື່ອບໍ່ໃຫ້ເປັນການຄາດເດົາແບບທຳມະດາເນາະ, ເພື່ອຈະໄດ້ຮູ້ລ່ວງໜ້າຕົວຈິງເລີຍວ່າມັນຈະລົງຫຼືມັນຈະຂຶ້ນ. ຖ້າວ່າມັນລົງເຮົາຂາຍ, ຖ້າວ່າມັນຂຶ້ນເຮົາຊື້. ອັນນີ້ຄືເທຣດຕາມຫຼັກການຂອງເຕັກນິກຂອງຂ້ອຍເນາະ, ກໍຄືເທຣດຕາມຕົວນີ້. ແຕ່ບໍ່ຮູ້ວ່າຄົນອື່ນເທຣດໃຊ້ເຕັກນິກໃດບໍ່ຮູ້ເນາະ. ອໍເດີນີ້ເນາະ ເຮົາໄດ້ກົດອອກອໍເດີແລ້ວເນາະ, ເບິ່ງວ່າຈະວິນບໍ່. ໂອ້ ລົງມາຍາວເນາະ, ລົງມາຍາວ. ຫຼາຍຄົນເນາະທີ່ເຂົ້າມາເທຣດແລ້ວບໍ່ໄດ້ກຳໄລ ຕິດລົບ, ສຸດທ້າຍມາອອກໄປເທຣດຕົວອື່ນ, ສຸດທ້າຍກໍຍັງຕິດລົບຄືເກົ່າເນາະທຸກຄົນເນາະ. ຕໍ່ໃຫ້ເຈົ້າໄປເທຣດໃນກາບໃດກໍຕາມເນາະ, ຖ້າວ່າເຈົ້າບໍ່ເຂົ້າໃຈມັນ ຫຼືວ່າເຈົ້າບໍ່ສຶກສາມັນໃຫ້ດີ, ບໍ່ມີເຕັກນິກທີ່ດີ, ແນ່ນອນເຈົ້າຈະບໍ່ສາມາດສ້າງກຳໄລໄດ້ເນາະ. ບໍ່ວ່າຈະເປັນເທຣດ Forex ຫຼືເທຣດຕົວອື່ນກໍຕາມ, ຖ້າວ່າເຈົ້າບໍ່ເຂົ້າໃຈ ແນ່ນອນຈະເສຍເນາະ. ທຸກແພລດຟອມແມ່ນສາມາດສ້າງເງິນໄດ້ໝົດ ຖ້າວ່າເຮົາເຂົ້າໃຈເນາະ. ເບິ່ງວ່າຈະໄດ້ກຳໄລມາຮອດໃສເນາະ. ຕົວນີ້ໄດ້ 1300 ເນາະ, ກຽມເບິ່ງອໍເດີນີ້ເນາະ, ໄດ້ທຳການກົດຊື້ຂຶ້ນໄປ, ເບິ່ງວ່າຈະຂຶ້ນໄດ້ບໍ່ເນາະ, ຕິດຕາມເບິ່ງເນາະ. ເລີ່ມກັບຂຶ້ນແລ້ວ, ເລີ່ມກັບຂຶ້ນງາມໆເນາະທຸກຄົນເນາະ. ເບິ່ງວ່າຈະສາມາດໄດ້ກຳໄລຮອດໃສເນາະ, ຈາກ 790 ຫຼຽນເນາະ, ປັ່ນຂຶ້ນຮອດ 1000 ປາຍ, ຖືວ່າໄດ້ກຳໄລມາສົມຄວນເນາະ. ວິນເນາະ, ອໍເດີນີ້ວິນໄປເນາະ, ໄດ້ກຳໄລເນາະທຸກຄົນເນາະ, ໄດ້ 1400 ຫຼຽນເນາະ, ຖືວ່າມີກຳໄລເນາະ.